ນ້ອງ ເອີ ລູກພີ່ນ້ອງ ເອົ້າ ນຸ່ງເສື້ອ ນຸ່ງເສື້ອ ໂອ້ໄວ ໂອ້ໄວ ໜາວ ໜາວ ຊຸກເຂົ້າໄປ ເອີ ຂອບໃຈເດີ ຂອບໃຈເດີ ສູ່ຂວັນ. ໜາວທີ່ສຸດເລີຍ ພໍ່ແມ່ພີ່ນ້ອງ ຂີ່ລົດຈັກມາໜ້ອຍໜຶ່ງເນາະ ເບິ່ງພຸ້ນ ປ້າ ໝອກ ພໍ່ແມ່ພີ່ນ້ອງ ກຸ້ມເລີຍເນາະ ເບິ່ງໄປບໍ່ເຫັນທາງໃດເລີຍ ໂທ້ໆ ໜາວແຮງ ຊ່ວງນີ້ໜາວ ໜາວ ພໍ່ແມ່ພີ່ນ້ອງ. ສະບາຍດີເດີ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ ກະມາພົບພໍ້ກັນໃນມື້ນີ້ເນາະ ເປັນບັນຍາກາດເຊົ້າໆອີກເທື່ອໜຶ່ງ ພໍດີມື້ກ່ອນນັ້ນເຮົາໄປແຈກເສື້ອຜ້າ ພໍ່ແມ່ພີ່ນ້ອງ ແລ້ວຄລິບເຮົາບໍ່ມີສຽງ ແຕ່ວ່າເສື້ອຜ້າເຮົາກໍຍັງຫຼາຍຢູ່ເນາະ ກໍເລີຍວ່າມາຕື່ມ ພໍ່ແມ່ພີ່ນ້ອງ ມາຕອນເຊົ້າໆແບບນີ້ເລີຍເນາະ ເຮົາຈຶ່ງຈະຮູ້ວ່າເຂດໃດມັນໜາວມັນນັ້ນນະ ແລ້ວກໍເອົາໃຫ້ເພິ່ນນຸ່ງເອົານີ້ ເອົາມາອີກຈຳນວນໜຶ່ງ ດຽວນີ້ຍັງຢູ່ເຮືອນອີກຈຳນວນໜຶ່ງເນາະ ໜ້າຈະໄປຕື່ມເທື່ອໜຶ່ງ ໂອ້ ຂໍໂທດເດີ ພໍ່ແມ່ພີ່ນ້ອງ ໜາວແຮງ ຕາກໝອກມາແຕ່ກີ້ ຍັງອີກເທື່ອໜຶ່ງ ໜ້າຈະໝົດເນາະ ສຳລັບເສື້ອຜ້າທີ່ທາງຜູ້ໃຫຍ່ໃຈບຸນເພິ່ນສົ່ງມາເນາະ ກະມີຫຼາຍຢູ່ເນາະ ເຮົາໄປເທື່ອແລ້ວກໍໝົດຫຼາຍເຕີບ ມາເທື່ອນີ້ອີກເນາະ ແລ້ວກໍຄາດວ່າເທື່ອທີສາມໜ້າຈະໝົດ ພໍ່ແມ່ພີ່ນ້ອງເນາະ ກະເຮົາເອົາ ຄ່ອຍເອົາມາເທື່ອເລັກເທື່ອນ້ອຍຫັ້ນແຫຼະເນາະ ກະໂອເຄ. ສ່ວນວ່າເສື້ອຜ້າຈະເປັນແນວໃດ ຜູ້ໃຫຍ່ໃຈບຸນຈະຄືທ່ານໃດເນາະ ກະໄປຕິດຕາມຮັບຊົມພ້ອມໆກັນເນາະ. ເຂດນີ້ເປັນເຂດສວນໝາກຖົ່ວຂອງເພິ່ນ ພໍ່ແມ່ພີ່ນ້ອງ ປ້າ ເບິ່ງເມກເບິ່ງໝອກ ໂອ້ ໂທ້ໆ ລົດມາທາງໜ້າກໍບໍ່ເຫັນແລ້ວ ຢູ່ໄກໜ້ອຍໜຶ່ງ ມາມໍ່ໆຈຶ່ງເຫັນ. ໂອ້ ໜາວ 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 ໜາວ. ສວນຢາງພາລາພຸ້ນ ລົດມາໄດ້ໄຕ່ຕາມາເລີຍ. ໂອເຄເນາະ ດຽວເຮົາໄປແຈກເສື້ອຜ້ານຳກັນຢູ່ບ້ານເພິ່ນເລີຍເນາະ. ໂອເຄເນາະ ຕອນນີ້ເຮົາກະມາຮອດເປັນທີ່ຮຽບຮ້ອຍເນາະ ຊອກເບິ່ງບ່ອນໃດທີ່ມີຄົນຜິງໄຟຫຼາຍໆເນາະ ເຂົ້າໄປແຈກຢາຍເສື້ອຜ້າ. ສ່ວນຫຼາຍເສື້ອເຮົາຈະເປັນເສື້ອຜູ້ຍິງ ພໍ່ແມ່ພີ່ນ້ອງ ຈະບໍ່ຄ່ອຍມີເສື້ອຜູ້ຊາຍ. ໂອ້ ເຂດນີ້ຫຼາຍເດີ ເຂດນີ້ເນາະ. ອຶບ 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 ຈອດປະນີ້ແຫຼະ ອຶບ ອ້າຍ ໜາວ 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 ໂອ້. ໜາວຈິງໆ ໂອ້ໂທ້ ອັນນີ້ບໍ່ໜາວອະ ປາໂທ້ ລາວບໍ່ຄ່ອຍປານໃດຕິ ໂອ້ ຄືຊິນະ ເປັນຫຍັງ ຄືວ່າມີເລືອດມີຫຍັງເດ້ ຮະ ໂອ້ ໄປສູ່ຂວັນມາຕິ ໂອ້. ເອົາ ເອົາເສື້ອ ນັ່ງ ເອົານຸ່ງເສື້ອ ເອົາ ບໍ່ເຫັນນະ ແມ່ນລູກເຈົ້າອະ ບໍ່ແມ່ນ ແມ່ນລູກພີ່ນ້ອງ ເອີ ລູກພີ່ນ້ອງ ເອົາ ນຸ່ງເສື້ອ ນຸ່ງເສື້ອ ໂອ້ຍ ໂອ້ຍ ໜາວ ໜາວ. ຊຸກເຂົ້າໄປ ເອີ ຂອບໃຈເດີ ຂອບໃຈເດີ ສູ່ຂວັນມາໝົດເນາະ ເຫັນເປັນ ເອົາບໍ່ເສື້ອ ມີແຕ່ເສື້ອຜູ້ຍິງ ເອົາມາເອົາ ໂຕລະ 1000 ກີບ ບໍ່ເອົາໄປເງິນ ຮະ ບໍ່ເອົາໄປເງິນ ບໍ່ໄດ້ເອົາເງິນມາ ຫຼາຍເດີ ເບິ່ງ ຂໍນຳເຢີ ຂອງຊື້ຂອງຂາຍ 1000 ກີບຊະ. ເອີ ຂໍນຳລູກນຳຫຼານໃຫ້ແມ່ນຸ່ງຫຼ້າກໍແລ້ວ. ຂໍນຳ 500 ໄປຊະນະ 500 500 ກີບເນາະ. ບໍ່ໄປເງິນເດນີ້. ເດີ ເດີ ແມ່ເດີ ຂໍນຳ 500 ກີບ. ເອີ 500 ຈະໃຫ້ 500. 500 ໃຫ້ເນາະ. ເອີ 1000 ກີບບໍ່ໃຫ້ເນາະ. 1000 ກີບກໍຍັງບໍ່ມີ 500 ກໍບໍ່ມີ. ປັນກັນ ປັນກັນຜູ້ລະໂຕ ປັນກັນຜູ້ລະໂຕ ຍັງຫຼາຍຄົນບໍ່ໄດ້. ເອົາຜູ້ລະອັນ. ເອີ ອັນນີ້ຍາວແລ້ວຕິ ອັນນີ້ແຂນຍາວ. ເອີ ຍາວແລ້ວ. ເອີ ອຸ່ນເດ້ ແພນີ້ນະ. ເຮົາເບິ່ງຕົວນີ້. ເອີ ເບິ່ງເອົາ. ຈັບຄືອັງໝົດ ເອົາໝໍໝໍ. ເອີຍ ລົດ ເອີ ໝໍໝໍນຳເດນຳລົດ ນຳຕັງໂຄກ. ເອີເນາະ ຍາມໜາວເນາະ ນຸ່ງອັນໃຫຍ່ໃສ່ມັນຈຶ່ງອຸ່ນ. ເຮົາຄົນນ້ອຍຕ້ອງເອົາອັນນ້ອຍ. ອັນນີ້ແມ່ນຕິ ອັນນີ້ນະ ບໍ່ແມ່ນ. ໂອ້ຍ ໃຫຍ່ ໆ ລອງເບິ່ງດູ. ລອງ ລອງເລີຍ ນີ້ ໂອ້ ນີ້ ຈັບອັນນີ້ໃຫ້ກ່ອນ. ໜ້ອຍຈະໃຄໂຕ ໂອ້ຍ ສະໂອໃຄຈະໃຄ. ເພິ່ນໄປສູ່ຂວັນມາ ພໍ່ແມ່ພີ່ນ້ອງ. ແນ່ ປ້າ ຄວາມງາມ. ໂອ້ຍ ບໍ່ງາມ ບໍ່ງາມ. ອັນນີ້ ນີ້ ນີ້ ນີ້. ເອົາໂຕໃດຊັ້ນ? ເອົາໂຕນີ້. ຮະ? ເງິນຢູ່ເຮືອນເນາະ. ບໍ່ ຖ້າໄປເອົາເງິນຢູ່ເຮືອນ 5000. ສາທຸ ຖ້າຈ່າຍດຽວນີ້ 1000 ກີບ. ຈ່າຍດຽວນີ້ 1000 ກີບ. ໂດຍ ແຕ່ວ່າເຈົ້າຂໍ 500 ກໍໄດ້ ເອົາ. ສົ່ງບໍ່ມີເນາະ. ບໍ່ມີ ສົ່ງອັນ ສົ່ງເດັກນ້ອຍ ສົ່ງສາມອັນໄດ້. ເອົາ ມາເລືອກເອົາ ຢາກໄດ້ເສື້ອ. ເອົາ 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 ເຈົ້ານະ ອັນນີ້ ບໍ່ ເຮົານຸ່ງໃຫ້ມັນອຸ່ນ. ມັນເປັນລັກສະນະເສື້ອຄຸມເດ້ນີ້ນີ້. ລອງເບິ່ງ ມາ 500 ກີບ. ນີ້ບໍ່ໄປເດີ. ຮະ? ເອີ ບໍ່ໄປເດີ. ໂອ້ ໄປເຮືອນໄດ້ 5000 ຊັ້ນນະ. ເອີ ເອົາໄປສູ່ຂວັນນະ ຢ່າເອົາໄປຄືເຫັນຫຍັງ. ໄດ້ແລ້ວ ເວົ້າຫຼິ້ນຊື່ໆ ຂອບໃຈເພິ່ນເດີ. ເອີ ອັນນີ້ມັນເສື້ອຜູ້ໃຫຍ່ໃຈບຸນເພິ່ນສົ່ງມາຢູ່ທາງວຽງຈັນ ມາແຈກ. ນີ້ ຂອບໃຈເພິ່ນເດ້ ຂອບໃຈພຸ້ນ. ຂອບໃຈ. ເອີ ນີ້ ຂອບໃຈເພິ່ນເດ້ພຸ້ນ. ໂດຍ ເອົ້າ ເຈົ້າອະ ນີ້ ໂອ້ ເສື້ອນີ້ມັນເປັນເສື້ອແພດີເດ້ ນຸ່ງອຸ່ນ. ແນ່ ເຄື່ອງໃຫຍ່ໂພດ. ບໍ່ໃຫຍ່ ອູ້ ເຈົ້າກໍຜູ້ໃຫຍ່ນີ້ ແມ່ນແຫຼະ. ເອົາເຄື່ອງອຸ່ນ ໂອ້ ນີ້ເຄື່ອງອຸ່ນ ອຸ່ນລະວະນີ້. ແພນີ້ແພນະ ແພດີແຫຼະ. ນີ້ ອັນນີ້ເຄື່ອງອຸ່ນນີ້. ຮະ? ຄືກັນ ແພຄືກັນ. ເຈົ້າບໍ່ມັກອັນນັ້ນຊັ້ນ? ເອົາ ບໍ່ມັກອັນນັ້ນ ເອົານີ້ກໍໄດ້ ເອົາ ເອົາຕົວນັ້ນມາສົ່ງຄືນຂ້ອຍ. ລອງເບິ່ງເບິ່ງດູ ແມ່ເຖົ້າ. ເອີ ໄວ້ ໄວ້ ບໍ່ມີໝາກຕອງ. ລອງນຸ່ງເບິ່ງ ແມ່ນບໍ່? ນຳ ຮະ? ເອີ ເພິ່ນນັກເຮັດສະໄຕນັ້ນ. ອັນນີ້ມັນສົ່ງ ອັນນີ້ສົ່ງເດັກນ້ອຍນະ ນີ້ນະ. ຊ່ຳເຈົ້າໄດ້ບໍ່? ເອົາບໍ່? ໄດ້ ໄດ້ກໍເອົາ. ນີ້ ອັນນີ້ສົ່ງຜູ້ຊາຍຕິເນາະ ຜູ້ຍິງອະ. ເອົາ ໂດຍ ເອົານັ້ນລະຕິ. ເບິ່ງ ອັນນີ້ຍັງຜູ້ໃດບໍ່ໄດ້. ຍັງນ້ອຍໜ້ອຍໜຶ່ງເນາະ ອັນນີ້ນະ. ເບິ່ງຄົນພໍດີມາກະແມ່ນເນາະ. ແມ່ເຖົ້າຍັງບໍ່ໄດ້ແທ້ເນາະ. ເອີ ເບິ່ງກ່ອນເດີ ລູກເບິ່ງໃຫ້ເດີ. ໂອ້ ອັນນີ້ກໍແມ່ນເສື້ອຄືກັນ ອັນນີ້ເສື້ອຄືກັນ ແຕ່ວ່າມັນຢາກໃຫຍ່ໜ້ອຍໜຶ່ງ ເພິ່ນຢາກໄດ້ອັນມັນແມ່ນກັບໂຕເພິ່ນ. ເອີ ອັນນີ້ຊິແມ່ນເນາະ. ໂອ້ ແມ່ນແທ້ນີ້. ໂອ້ ນຸ່ງມັນອຸ່ນ. ອຸ່ນເດ້ ໄປປ່ຽນຈັກກໍ ແມ່ເຖົ້າບໍ່ໄດ້ເທື່ອ. ເອົາ ນີ້ ພໍດີແມ່ນໄດ້ແລ້ວນີ້ນະ. ເອົາ. ເອົ້າ ເສື້ອອຸ່ນໆ ແນ່ ເຈົ້ານຸ່ງເສື້ອນີ້ ເຈົ້າບໍ່ໄດ້ເຮັດຈັ່ງນັ້ນແຫຼະ. ອັນນີ້ປ້າແພດນຸ່ງແມ່ນ. ຜູ້ໃດ? ມາແມ່ ມາເອົາແມ່. ມາເອົາປ້າແພດ. ມາເອົາ ມາເອົາ. ເອົາບໍ່ນີ້? ນຳ ໂຕນີ້ ເອະ ຍັງບໍ່ລອງເທື່ອນຳ. ບໍ່ ເສື້ອນີ້ມັນເປັນລັກສະນະເສື້ອຄຸມນີ້ ມັນບໍ່ແມ່ນອັນນ່າ ເສື້ອແບບນຸ່ງມັນພໍດີນະນີ້ ນີ້ ນຸ່ງແບບເສື້ອຍາວໆຢູ່ນີ້ລະມັນອຸ່ນແນ່ ນີ້ ເວລາໜາວກໍນີ້ ເອົາ ລອງເບິ່ງ. ແນ່ ປ້າ ຄວາມງາມເປັນເຈ້ເລີຍບັດນີ້. ຊື່ຫຍັງເກາະ? ຊື່ຫຍັງເກາະ? ອອນ ອອນ ເຈ້ອອນ. ແນ່ ຂໍເງິນແດ່ 1000 ກີບ ຄ່າເສື້ອ. ເອົາບໍ່ ເອົາຫຼາຍ 1000 ກີບພໍ. 5,000 ກີບ 500 ໄປ 500 ຊັ້ນນະ. 500 ກໍບໍ່ ເອົາ ເອົາ ນີ້ເປຍ ນີ້ແຕ້ມ ເອົາ ນີ້ແມ່ນແຕ້ມ ລອງເບິ່ງ. ມາ ຂ້ອຍຊິເລືອກໃຫ້ນະ. ໂອ້ ອຸ່ນດີສຸດນີ້ນະ. ນີ້ ເອົາ ບໍ່ໃຫຍ່ ບໍ່ໃຫຍ່ ລອງເບິ່ງ ລອງເບິ່ງ ຖ້າບໍ່ແມ່ນກໍປ່ຽນ. ລອງເລີຍ ຊຸບໃສ່ເລີຍ. ແມ່ນຫຍັງ? ແນ່ ນຸ່ງເຂົ້າໄປງາມເລີຍ. ເອີ ແນ່ ອັນນີ້ເດີ ຮະ ເດ້ ຍັງຜູ້ໃຫຍ່ ມາແມ່ ແມ່ປາແດງ ມາ ມາ ມາ. ເດ້ ແມ່ນອັນນີ້ ໂອ້ ແມ່ນ ແມ່ນເນາະ. ເອົາ ແມ່ນຫຍັງອັນນັ້ນ ຈັບແມ່ນຫຍັງມານັ້ນນະ? ຕອງ ມາປ່ຽນເສື້ອມາ. ບໍ່ເອົາເງິນກໍໄດ້ ເອົານັ້ນປ່ຽນ. ຮະ ເອ ເອົາເສື້ອໄປແລ້ວນີ້. ຫຍອກ ຫຍອກ. ເອົາ ຍັງ ເອີ ໂອ້ ນີ້ ອຶກ ເອົາ ໂອ້ ນີ້ກໍງາມເດ້ນີ້. ອ້າວ ມັນອຸ່ນ ອັນນີ້ນະ ເສື້ອອຸ່ນ. ຜູ້ໃດ? ນ້ອຍຕິເຈົ້າ ເຈົ້າເບິ່ງໃຫຍ່ນີ້. ເອົາ ເອົາ ຍັງສາມໂຕ ຍັງຜູ້ໃດບໍ່ໄດ້? ໄດ້ເສື້ອນະ ຍັງໄດ້. ຍັງສາມໂຕເດ້ດຽວນີ້ນະ. ໂອ້ ໂອ້ ອັນນີ້ບໍ່ຄັກນີ້ ອັນນີ້ນະ. ແມ່ນເລີຍອະ ປາໂທ້ ແມ່ນເລີຍ. ເອົາມາເງິນ 1000 ກີບ ຄ່າສົ່ງ 1000 ກີບ 1000 ກີບ. ເອີ ເອົາອັນນີ້ ເອ ນີ້ມັນອຸ່ນນະ ນີ້ນະ ເສື້ອນີ້ນະ. ເອົາ ປາ ເສື້ອນີ້ນີ້ເປັນເສື້ອມືໜຶ່ງເດ້ ແລ້ວເພິ່ນຍັງບໍ່ໄດ້ຂາຍ ໜ້າຈະເປັນເສື້ອຕົກຮ້າງເນາະນີ້. ກາອີ່ຫຍັງຍັງຄົບຊຸດເລີຍ. ເອົ້າ ອັນນີ້ພາສາກະໝູ່ເຮົາວ່າສີຫຍັງເກາະ? ນະ ສີຫຍັງເກາະນີ້ນະ? ຮະ ອັນນີ້ສີຫຍັງ? ສີຫຍັງພາສາກະໝູ່? ເອົ້າ ຮະ ສີສະຫງ່ານ ສະຫງ່ານ ເອີ ສະຫງ່ານ ສີຂຽວ. ໂອ້ ສີສະຫງ່ານເນາະ. ໂອ້ໂຫ ຍັງມາບໍ່ກະຫຼາຍ. ໂອ້ ເຮົາລືມເອົາມາໝົດ ເຄື່ອງຢູ່ເຮືອນຍັງມີ. ມາເດີ ມາເດີ ເສື້ອຍືດ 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 ຍັງສອງອັນ ອັນນີ້ບໍ່? ຍັງສອງອັນນີ້ແຫຼະ ໃຜຊິເອົາກໍເອົາ ມື້ໜ້າເຮົາມາໃໝ່. ມາໃຫ້ທາງພຸ້ນແດ່ ໂອ້ ບ້ານຫຼາຍ. ໂອ້ ມີຫຼາຍຄົນເນາະ. ໂອ້ ພຸ້ນ ຫຼາຍບໍ່ຫຼາຍ. ບ້ານໄກບໍ່ໄກ ແມ່ເຖົ້າໄດ້ແລ້ວ ບໍ່ເອົາຫວາ? ມີແລ້ວເນາະ. ອັນນີ້ມັນເສື້ອໃຫຍ່ ພໍ່ແມ່ພີ່ນ້ອງເນາະ ເພິ່ນກໍເລີຍວ່າ ມີແຕ່ຄົນນ້ອຍໝົດ. ໂອ້ ນ້ຳເລືອດນ້ຳເປຍບໍ່ຊ້ຳເພິ່ນຕິ ໃຜບໍ່ກ້ອນກໍໄດ້ກ້ອນ ເນາະ. ຍັງເຫຼືອສອງໂຕເນາະ ດຽວເຮົາເອົາໄວ້ ເລືອກເບິ່ງ. ອັນນີ້ນຸ່ງອຸ່ນໄດ໋ ຄວາມຈິງນະ ເສື້ອ ແພມັນໃຫຍ່ໂພດ ແພມັນດີເນາະນີ້ ຈັບເບິ່ງແມ່ແພເນາະ. ເນາະ ເຮົາໃຫ້ຜູ້ໃຫຍ່ເນາະ ຜູ້ຕົວໃຫຍ່. ບໍ່ ຄົນນ້ອຍກໍເອົາໄປເຮັດຜ້າຫົ່ມກໍໄດ້ ເວລານອນກໍເຮັດຜ້າຫົ່ມ ຫົ່ມເລີຍ. ເອີ ຫັ້ນແຫຼະ ລູກວ່າເຮັດຜ້າຫົ່ມເລີຍ ເວລານອນກໍຫົ່ມນອນ ຍາມນີ້ຍາມໜາວເດ້. ໄປມັນຍັງມານະ ໜາວອະ. ໂອ້ ໜາວ ໂອ້ ບໍ່ມີເສື້ອ ບໍ່ມີເສື້ອ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາແຈກເສື້ອໝົດເປັນທີ່ຮຽບຮ້ອຍເນາະ ຍັງເຫຼືອຢູ່. ໂດຍ ເຮົາຖາມລູກອັນນັ້ນເອົາອະ ແນ່ ເຮົາກໍວ່າຍັງສອງໂຕນີ້ແຫຼະ ຊິເອົາກໍເອົາ ເອົາ. ໂອ້ຍ ຊິເອົາກໍເລືອກເອົາ ຊິເອົາຕົວໃດກໍ ເອີ ບໍ່ເອົາ. ຍັງເຫຼືອສອງໂຕມັນໃຫຍ່ ພໍ່ແມ່ພີ່ນ້ອງເນາະ ກໍຜູ້ໃດກໍຜູ້ໂຕນ້ອຍນະ ກໍເລີຍວ່າບໍ່ເອົາ ຍັງເຫຼືອຢູ່ສອງໂຕ ແຕ່ວ່າເສື້ອຢູ່ເຮືອນເຮົາຍັງມີຢູ່ ມື້ໜ້າເຮົາເອົາມາຕື່ມເນາະ. ອັນນີ້ແມ່ນເສື້ອຜູ້ໃຫຍ່ໃຈບຸນຢູ່ທາງວຽງຈັນເດີ ເພິ່ນຝາກມາເດີ ຂອບໃຈເພິ່ນເດ້ ຂອບໃຈເພິ່ນ ຂອບໃຈ. ໂດຍ ກະເນາະ ທ້າຍນີ້ບ່າວລີກະບໍ່ມີຫຍັງ ກະມີແຕ່ຂໍຂອບໃຈທາງຜູ້ໃຫຍ່ໃຈບຸນເນາະ ຢູ່ທາງນະຄອນຫຼວງວຽງຈັນ ເພິ່ນບໍ່ປະສົງອອກນາມເນາະ ກະຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດກະຂໍໃຫ້ໄດ້ດັ່ງໃຈປາດຖະໜາເນາະ ສາທຸ. ໂອເຄ ບັນຍາກາດໜາວໆແບບນີ້ເລີຍ ພໍ່ແມ່ພີ່ນ້ອງ ເຮົາມານະຕອນເຊົ້າໆ ບາງຄົນກໍອອກຈາກກອງໄຟມານີ້ນະ ເພາະວ່າເຮົາຂີ່ລົດມາແລ້ວເຫັນເພິ່ນຜິງໄຟຢູ່ທັງສອງຟາກທາງນີ້ແຫຼະ ແລ້ວກໍເຫັນເຮົາມາແຈກເສື້ອໃຫ້ ທຳອິດເຮົາກໍວ່າຢອກວ່າລໍ້ເນາະ ທາງຊາວບ້ານນະວ່າໂຕລະ 1000 ກີບຫັ້ນນະ ຂະໜາດ 1000 ກີບຍັງບໍ່ໃຫ້ ຈະໄປທາງໃດ ເຮົາວ່າ 500 ແຕ່ວ່າເພິ່ນບໍ່ໄດ້ຖືເງິນມາ ເພິ່ນວ່າກັບໄປເອົາກ່ອນ ເຮົາກໍເລີຍວ່າ ເອີ ບໍ່ເປັນຫຍັງ ເວົ້າຢອກຊື່ໆຫັ້ນນະເນາະ ກໍແຈກຢາຍໄວ້ເປັນທີ່ຮຽບຮ້ອຍ. ໂດຍ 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 ມື້ໜ້າຊິມາຕື່ມ ເສື້ອຍັງຢູ່ເຮືອນພຸ້ນເດີ ເນາະ. ກະສຳລັບຄລິບນີ້ ບ່າວລີກະຈະເອົາໄວ້ປະມານນີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີເນາະ ສະບາຍດີ.